ສະບາຍດີ ຂໍທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມີໂອກາດມາຢ້ຽມມາຢາມພີ່ນ້ອງທາງເມືອງໄຊຈຳພອນ ພີ່ນ້ອງເອີຍ. ເຮົາໄດ້ມາເຮັດດອງນ້ອງຊາຍ ພີ່ນ້ອງເອີຍ ມາດອງເນາະ ມາຂໍສາວໃຫ້ນ້ອງຊາຍ. ໄດ້ມາເຫັນໝູ່ບ້ານເຂົາເຈົ້າ ກະຕິດມົກຕິດໃຈພີ່ນ້ອງ ກະເລີຍໄດ້ຖ່າຍຄລິບ ຄລິບນີ້ເນາະ ໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມພ້ອມກັນເນາະ. ໝູ່ບ້ານນີ້ກະມີຊື່ວ່າບ້ານໂພນງາມພີ່ນ້ອງ ຕັ້ງຢູ່ເມືອງໄຊຈຳພອນ ແຂວງບໍລິຄຳໄຊເນາະ. ເປັນໝູ່ບ້ານທີ່ສວຍງາມພີ່ນ້ອງເອີຍ. ຍັງຄົງຮັກສາເອກະລັກດັ້ງເດີມຂອງການຕັ້ງບ້ານເຮືອນແບບລາວເດີມມາແຕ່ດົນນານພຸ້ນແຫຼະພີ່ນ້ອງ. ເຮືອນເຂົາເຈົ້າກໍຈະເປັນເຮືອນຮ້ານພີ່ນ້ອງ ເຮືອນໄມ້ເນາະ ເປັນເຮືອນຮ້ານ ມີພື້ນລ່າງ ແລ້ວກໍຍົກພື້ນຂຶ້ນສູງພີ່ນ້ອງເອີຍ. ເປັນເອກະລັກທີ່ສວຍງາມ ທີ່ຍັງຮັກສາໄວ້ມາຕັ້ງແຕ່ດຶກດຳບັນພຸ້ນແຫຼະພີ່ນ້ອງ. ຕາມການສອບຖາມປະຫວັດຄ່າວໆ ພີ່ນ້ອງເອີຍ ຈາກຜູ້ເຖົ້າຜູ້ແກ່ ກໍບໍ່ໄດ້ສືບຖາມຫຼາຍເນາະ. ເອີ້ນວ່າບ້ານນີ້ກໍມີທີ່ມາພຸ້ນແຫຼະພີ່ນ້ອງເອີຍ ມາຈາກຫວຽດນາມເພິ່ນວ່າເນາະ. ຍ້າຍທ້ອງຖິ່ນມາແຕ່ຫວຽດນາມ ມາໄດ້ຫຼາຍສິບປີແລ້ວພີ່ນ້ອງເອີຍ. ເພິ່ນກໍລ່ອງຕາມນ້ຳລົງມາເພິ່ນວ່າ ກໍເລີຍມາໄດ້ມາຕັ້ງຖິ່ນຖານບ້ານເຮືອນຢູ່ດິນແດນແຫ່ງນີ້ເນາະ. ປັດຈຸບັນນີ້ກໍບ້ານເຂົາເຈົ້າກໍ ໂອ້ຍ ຕັ້ງເປັນຖັນເປັນແຖວ ລຽນສະຫຼັບກັນສວຍງາມພີ່ນ້ອງ. ມື້ນີ້ເຮົາມີໂອກາດໄດ້ມາຢ້ຽມຢາມຖາມຂ່າວ ກໍເລີຍມາເຫັນ ຕິດອົກຕິດໃຈ ສວຍງາມຫຼາຍພີ່ນ້ອງເອີຍ. ຜູ້ໃດໄດ້ມາທາງເມືອງໄຊຈຳພອນ ກໍຢ່າລືມແວ່ເຂົ້າຊົມບ້ານຂອງເຂົາເຈົ້າພີ່ນ້ອງ ສວຍງາມຫຼາຍ. ບ້ານເຮືອນກໍພື້ນລ່າງກໍຈະມີຟືນພີ່ນ້ອງ ມີໄມ້ຟືນເນາະ. ແຕ່ລະຫຼັງຄາເຮືອນກໍຈະຄ້າຍໆຄືກັນເນາະ ເອກະລັກຄ້າຍຄືກັນ. ເປັນແນວໃດ ອັນເຮົາກໍຊິຍ່າງຖ່າຍໄປແຕ່ລະມຸມ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ ວ່າມັນຈະສວຍງາມພຽງໃດ. ນີ້ກໍຖືວ່າເປັນອີກມຸມໜຶ່ງ ກໍສວຍງາມຄືກັນພີ່ນ້ອງ. ເບິ່ງລັກສະນະເຮືອນກໍຈະຄ້າຍໆຄືກັນແຫຼະພີ່ນ້ອງ ເປັນເຮືອນຍົກພື້ນ ແອ້ມດ້ວຍຝາໄມ້ເນາະ ແລ້ວກໍມຸງດ້ວຍສັງກະສີເດ້ ເອກະລັກສະເພາະແທ້ໆລະນີ້ເນາະ. ພື້ນລ່າງ ພື້ນເຮືອນ ກໍຈະມີບ່ອນເກັບຟືນໄວ້ດັງໄຟພີ່ນ້ອງເອີຍ. ເພາະວ່າເຂົາເຈົ້າຈະໃຊ້ຟືນເນາະ ເປັນໄມ້ຈາກທຳມະຊາດ ສືບທອດກັນມາພຸ້ນແຫຼະ ແຕ່ເຊັ່ນປູ່ຍ່າຕາຍາຍ ເພິ່ນກໍພາດຳລົງຊີວິດຢູ່ແບບນີ້ພີ່ນ້ອງເອີຍ. ການດຳລົງຊີວິດຂອງເຂົາເຈົ້າຢູ່ໃນໝູ່ບ້ານນີ້ກໍຕິດພັນກັບທຳມະຊາດພີ່ນ້ອງ. ການຊອກຢູ່ຫາກິນກໍອາໄສແຫຼ່ງນ້ຳເນາະ ຫາປູຫາປາ ແລ້ວກໍສັດປ່າພີ່ນ້ອງ ເປັນນົກໜູ ປູປາ. ການຫາຢູ່ຫາກິນຂອງເຂົາເຈົ້າກໍຈະໃຊ້ແບບວິທີດັ້ງເດີມພີ່ນ້ອງເອີຍ. ເຂົາເຈົ້າອະນຸລັກໄດ້ດີ ສະເພາະການດຳລົງຊີວິດເນາະ. ເຂົາເຈົ້າຈະຫາປາກໍຈະໃຊ້ແຕ່ແຫແຕ່ມອງພີ່ນ້ອງເອີຍ ບໍ່ໄດ້ໃຊ້ເຄື່ອງມືທີ່ທັນສະໄໝເນາະ. ເຄື່ອງມືທັນສະໄໝເພິ່ນຫວງຫ້າມບໍ່ໃຫ້ນຳໃຊ້. ແລ້ວກໍອາຊີບຫຼັກໆຂອງເຂົາເຈົ້າກໍຈະເປັນການເຮັດໄຮ່ເຮັດນາ ລ້ຽງສັດບາງປະເພດພີ່ນ້ອງ. ແຕ່ວ່າສັດສ່ວນຫຼາຍທີ່ເຂົາເຈົ້າລ້ຽງຢູ່ບ້ານນີ້ກໍຈະມີສັດນ້ອຍເນາະ ເປັນເປັດໄກ່ ແລ້ວກໍມີສັດໃຫຍ່ເປັນງົວຄວາຍ. ຖືວ່າເປັນອາຊີບຫຼັກໆຂອງເຂົາເຈົ້າເນາະ. ການຕັ້ງບ້ານເຮືອນກັບ ເປັນຄືດັ່ງຄລິບແຫຼະພີ່ນ້ອງ ສວຍງາມຫຼາຍ. ໄດ້ມາເບິ່ງມາຊົມມາເຫັນກະຮູ້ສຶກວ່າຕິດອົກຕິດໃຈເນາະ ສວຍງາມ ໄປຕາມການຕັ້ງບ້ານເຮືອນຂອງເຂົາເຈົ້າ ຖືວ່າເຂົາເຈົ້າຍັງຮັກສາເອກະລັກດັ້ງເດີມ ແຕ່ວ່າກໍມີການປັບແຕ່ງໄປບາງບ່ອນບາງທີ່ເນາະ. ເອກະລັກດັ້ງເດີມແທ້ເຂົາເຈົ້າກໍຈະມຸງດ້ວຍຫຍ້າເນາະ ແຕ່ຕອນນີ້ກໍມີສັງກະສີມາປ່ຽນແທນແລ້ວພີ່ນ້ອງເອີຍ. ສຳລັບຄລິບນີ້ເຮົາກະຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງພຽງສ່ຳນີ້. ຖ້າວ່າມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມ ເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໄປເນາະ. ແລ້ວພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ.